ຊື່ແມ່ຕູ້ຫຍັງ? ຊື່ແມ່ຕູ້ຫຍັງຫວະ? ແມ່ຕູ້ຫຍັງ? ມັນເຫັນຢູ່ແຕ່ໃນຄລິບສາວລີ ສາວລີ ຂາດເຂີນຫຼາຍຢ່າງຢູ່ເນາະ. ຜູ້ໃດຢາກນັ້ນກໍເຂົ້າມາຊ່ວຍເຫຼືອເພິ່ນໄດ້. ສະບາຍດີທຸກຄົນ, ຕອນນີ້ເດີນທາງມາຮອດແຖວອັນ ບ້ານຄົນປ່າ ຫຼືວ່າບ້ານເຜົ່າຕອງເຫຼືອງ. ໄດ້ຍິນແຕ່ເພິ່ນເວົ້ານະ ບໍ່ເຄີຍເຫັນຈັກເທື່ອ ເລີຍເຂົ້າມາເບິ່ງ. ພາພີ່ພານ້ອງເບິ່ງນຳກັນ ວ່າມື້ນີ້ມາທ່ຽວ ແລ້ວກໍເລີຍມານີ້ນຳ. ເບິ່ງນຳກັນນີ້ ອັນນີ້ບໍລິເວນບ້ານເຜົ່າຕອງເຫຼືອງ. ແຕ່ກີ້ເຂົາເຈົ້າຢູ່ປ່າ ແຕ່ວ່າເພິ່ນຖືກອົບພະຍົບມາຢູ່ພີ້. ໂອ້ ຢູ່ຜູ້ດຽວນີ້ຕຸ. ໂອ້ ເຂົາບຸນນຳບໍ່ ຫຍັງກໍບໍ່ຢູ່ເນາະ ໄປບ້ານໝົດແລ້ວ. ນີ້ເປັນບ່ອນນອນເພິ່ນເດ້ນີ້. ແຕ່ກີ້ເຂົາເຈົ້າຈະດຳລົງຊີວິດຢູ່ປ່າແຫຼະ ແຕ່ວ່າທາງບຸນນຳ ຢູທູບເບີປະຈຳແຂວງໄຊຍະບູລີ ເພິ່ນໄປພົບເຫັນຢູ່ປ່າ ແລ້ວລາວກໍລະດົມໃຫ້ເຂົາເຈົ້າອົບພະຍົບຍ້າຍມາຢູ່ໃກ້ບ້ານເຮືອນໂພນທອງ. ດຽວນີ້ເຂົາເຈົ້າກໍຍ້າຍມາຢູ່ໃກ້ບໍລິເວນບ້ານໂພນທອງແຫຼະ ຂຶ້ນກັບບ້ານໂພນທອງແຖວບ້ານນີ້. ແຕ່ກໍມີບາງຈຳພວກທີ່ວ່າເຂົາເຈົ້າຍັງຢູ່ປ່າຢູ່ ແຕ່ວ່າໂຕນີ້ກໍຍ້າຍມາ ແຕ່ວ່າຫຼາຍແລ້ວ. ວັນນີ້ລູກຊາຍເພິ່ນຢາກມາເຫັນ ເພິ່ນເຜົ່າຕອງເຫຼືອງກໍເລີຍມາ. ເປັນຈັ່ງໃດ ມາເຫັນແລ້ວຫວາ? ຮູ້ຈັກກັນ. ຫຼັງນັ້ນເປັນເອົາເຄີຍຂອງແມ່ຢູ່ນະ ຄົງ ອ້າຍຄົງນະ ບ້ານເຮົານີ້ໄປຢູ່ນາຕຸງນະ ລາວກໍຢູ່ນຳກັນບ້ານນາຕຸງຫັ້ນ. ໄປມາຮູ້ຈັກກັນຊ້ຳ. ລາວເປັນເອົາເຄີຍລາວນະ. ເຈົ້າເຮັດຢູ່ບ້ານໃດເກາະ? ນາຕຸງ. ເປັນຜົວສາວລີເດ້ເນາະ. ໄດ້ຍິນແຕ່ອັນນັ້ນລະ ຂ້ອຍບໍ່ເຄີຍມາຢູ່ ຂ້ອຍກໍໄດ້. ໂດຍ ໂດຍ. ບ້ານເຜົ່າຕອງເຫຼືອງນີ້ ລູກຍັງຢາກມາ ຢາກມາເຫັນ. ລູກເຫັນຢູ່ແຕ່ໃນຄລິບສາວລີເດ້ ລູກຍັງບໍ່ໄປເບິ່ງ. ຕອນນັ້ນລະໄປວຽງ ກໍວ່າມາຫຼິ້ນນຳບຸນນຳແດ່ ຖ້າວ່າບໍ່ຢູ່ເນາະ. ອໍ ເນາະ ປັດຊ້ອນເວີຍ. ບຸນຍາເພິ່ນຊື້ມາລ້ຽງຫັ້ນນະ. ແລ້ວບຸຍໃຫ້ຢູ່ແຕ່ລະຫຼັງນະ ແຕ່ລະຕູບນະ. ຜ່ານເລາະເບິ່ງລຽບໆ. ກໍຍັງວ່າຊິເປັນໝູ່ບ້ານລະເດ້. ໂອ້ ອັນນີ້ເຂົາເຈົ້າກໍປຸກໃໝ່. ອັນນີ້ໜ້າຈະເປັນບ່ອນແຕ່ງຢູ່ແຕ່ງກິນເຂົາເຈົ້ານະ. ນີ້ເນາະ. ໂອ້ ໂຕນີ້ຢ້ານເພິ່ນປຸກໃໝ່ບໍ່ນີ້? ຈະມີແບບ ມີພີ່ນ້ອງບາງຄົນເຂົ້າມາຊ່ວຍເຫຼືອມາຫຍັງຫັ້ນນະ. ແຕ່ກີ້ເຂົາເຈົ້ານອນຢູ່ແບບນີ້. ອັນນີ້ເປັນບ່ອນນອນເດ້ ໜ້າຈະເປັນບ່ອນນອນຢູ່ນີ້ເນາະ. ແຕ່ຜູ້ເຮົາລົມເມື່ອກີ້ນີ້ເປັນຄົນຊົນເຜົ່າ ຄົນລາວແບບເຮົານີ້ເນາະ. ຄົນບໍ່ແມ່ນຄົນເຜົ່າຕອງເຫຼືອງ ແຕ່ວ່າແບບມາຮັກມັກກັບຊາວເຜົ່າຕອງເຫຼືອງນະ. ອັນນີ້ກໍໜ້າຈະເປັນບ່ອນນອນ. ໂອ້ ໄກ່ກໍມີແຕ່ໄກ່ງາມໆ ໂຕງາມໆເນາະ. ໂຕນີ້ກໍໜ້າຈະແມ່ນປຸກໃໝ່ບໍ່ເນາະ ໂຕນີ້ນະ ໜ້າຈະແມ່ນບ່ອນປຸກໃໝ່ອັນນີ້ ເພາະວ່າທາງບ່າວຍຸດກໍບໍ່ເຄີຍມາຈັກເທື່ອເນາະ ແອດມິນກໍໄດ້ ຄັ້ງແລກທີ່ມາ. ມຸງຫຍ້າມຸງອ້ອມແອ້ມດ້ວຍຟາມ ເຫຍງາມຂະໜາດ. ໄມ້ນີ້ເພິ່ນກໍເລື່ອຍມາໃສ່ໃຫ້ມາດຖານໝົດເລີຍເນາະ. ຄັກຢູ່ບາດນີ້. ເຮືອນສາວລີຕິຫຍາ? ສະບາຍດີສາວລີ. ສະບາຍດີອ້າຍ. ໂອ້ ວ່າມາຫຼິ້ນນຳບຸນນຳບໍ່ເຈີຊ້ຳເນາະ. ໂດຍ ອ້າຍໄປບ້ານພຽງພຸ້ນແຫຼະ. ໄປພຸ້ນແລ້ວ. ໂດຍ ໄປຮຽງພຸ້ນ. ຕອນດອງຫັ້ນກໍບໍ່ໄດ້ມາເວີຍ. ເຫັນແຕ່ບຸນນຳເອົາຄລິບລົງດອງນະ. ບໍ່ເອົາລູກເຂົາຕິ? ກຳລັງມີລູກ ກຳລັງມີນີ້. ໂອ້ ສາວລີກຳລັງມີລູກ. ມີຈັກເດືອນແລ້ວ? ຫາກໍມີ ຫາກໍມີ. ໂອ້ ຫາກໍມີລູກ. ຢາກໄດ້ຂ່າວດີແລ້ວ FC ສາວລີແຕ່ລະຄົນຮູ້. ເອົານຳວ່າ ບອກເອົານຳ. ນ້ອງເຈັບແອວວ່າຊັ້ນ. ໂອ້ ນ້ອງມີລູກແລ້ວ. ໂຕແຕັບໄລ່ກໍມີລູກເນາະ. ອໍ ໂຕນີ້ແມ່ນແບບ ສ່ວນຫຼາຍນີ້ ໜ້າຈະແມ່ນບ່ອນເຂົາເຈົ້າມາຊ່ວຍບໍ່ນີ້? ລູກຂ້ອຍເປັນອັນສອງຄົນ ຈົນບໍ່ເຈັດໄດ້ 2 ປີແລ້ວ. ເອົາ ຫັ້ນໄດ້ລູກຜູ້ໃຫຍ່ແລ້ວເນາະ. ແລ້ວບໍ່ມານຳ. ເຂົາໄປຫາເງິນຢູ່ເຮືອນ. ແລ້ວສາວລີເດ ໄດ້ຈັກຄົນ? ລູກເກົ່າ ສາມຄົນ. ມັນຢູ່ໃສໝົດ? ຢູ່ປ່າພຸ້ນນີ້. ກໍໄປປ່າພຸ້ນນະ. ເຮົາເດີນໄປ ເຂົ້າໄປນະ. ລາວຫັ້ນໄດ້ລູກໄດ້ເຕົ້າແລ້ວນີ້. ສອງຄົນ ສາມຄົນ ສາມຄົນ. ອ້າວ ຄົນປ່ານັ້ນ ເກົ່າລາວຢູ່ໃສບັດນັ້ນ? ຄົນ ເອີ ສ່ວນເລື່ອງນັ້ນເນາະ ລາວປະກັນ ປະ. ໂອ້ ເຫັນບໍ່ ສາວລີງາມ ເດ້ ລູກຢາກເຫັນສາວລີ. ລູກຍັງບໍ່ມີເງິນ ມີເງິນຍັງບໍ່ໃຫ້ສາວລີເດ້. ຫຶ ມັນຍັງບໍ່ໄດ້ຍິນ ລູກເຫັນແຕ່ຢູ່ໃນຄລິບສາວລີ ຢາກເຫັນສາວລີ ສາວລີ. ໂຄວິດເຫັນຢູ່ແຕ່ໃນຄລິບ ແລ້ວເພິ່ນຢາກເຫັນຕົວຈິງ. ລູກຊາຍເພິ່ນຢາກເຫັນສາວລີ ນີ້ກໍຕົວຈິງສາວລີເດ້. ອັນນີ້ແມ່ນເຄື່ອງເຂົາເຈົ້າມາ. ໂອ້ ກະຫຼາຍຢູ່ເນາະ. ອັນນີ້ເປັນຫຍັງ? ໄດ້ ນີ້ໃຫ້ເຮົາໄດ້ກໍໄດ້ ນ້ຳຈິດນ້ຳໃຈເຮົາຢາກໃຫ້ເນາະ. ລູກອັນນັ້ນຂໍໃຫ້ຄິດ ເອົາ ອ່ະ ຈັບ ຈັບ ຈັບໄວ້ລູກອ່ະ ໄປຫາສາວລີນະລູກອ່ະ. ເອົາ ລູກກັບພໍ່ກັບໄທ ໄປ ຈັບໄວ້ ມາ ມາຢືນເຮັດໄປນະ ບໍ່ເຮັດດີໆ ເອີ ໄປເອີ້ນ ໂອ້ ສາວລີຊິເອີ້ນສາວລີມາແໝ. ສາວລີໄປ ສາວລີມານີ້ກ່ອນ ບອກສາວລີມາຫາລູກອ່ະ. ສາວລີ ເອົາໄປຫາເຮືອມານີ້ກ່ອນ. ເອົາໄປເຮັດ ສາວລີມານີ້. ໂອ້ຍ ລູກຊາຍເພິ່ນຍາມໃດເຫັນແຕ່ສາວລີ ຍັງວ່າເຫັນສາວລີແລ້ວ ເພິ່ນຊິໃຫ້ເທົ່າໃດຫວາ ເງິນເທົ່າໃດ ເພິ່ນຊິໃຫ້ນີ້ 50,000 ກີບ. ດຽວກ່ອນ ອັນນີ້ກໍແມ່ນປ້າຍເພິ່ນບໍ່ເນາະ ປ້າຍຄົນປ່າໄດ໋ນີ້. ເປັນຄົນປ່າ ເຈົ້າ ໄດ້ຄົນປ່ານະຫວາ ກໍບໍ່ເຫັນຈັກເທື່ອ ຫາກໍມາເຫັນ. ໃຫ້ອັນນີ້ບໍ່ ໃຫ້ແມ່ຕູ້ນີ້ບໍ່? ມາຫັ້ນລະ ມາຫັ້ນລະ ເພິ່ນມາຫັ້ນລະ ມາຫັ້ນລະ. ໜຶ່ງ ສອງ ໜຶ່ງ ສອງ. ກໍບໍ່ປາໝົດເນາະ ປາກໍໄດ້ເນາະ ປາໝົດກໍຊິບໍ່ເປັນປາໄດ໋. ມີຫ້ອງນ້ຳຫ້ອງໃນຢູ່ ແມ່ລູກຈະໄປໃຫ້ນະ. ໄວ້ອັນນັ້ນແທ້ວ່າຫຍັງ. ຕັ້ງໃຈຢູ່ດີໆ ລູກ ຢູ່ດີໆ ຢູ່ດີໆ ໄວ້ດີລູກ ຕັ້ງໃຫ້ນະຫວາ. ມັນເຫັນຢູ່ແຕ່ໃນຄລິບສາວລີ ສາວລີ. ໃຫ້ອັນ ເອີ້ນແມ່ເຖົ້າຫຍັງນີ້? ແມ່ຍ່າ ແມ່ຍ່າ. ແມ່ຍ່າ ອັນຜູ້ເກົ່າຫວາ? ຜູ້ເກົ່າ. ບໍ່ລະ ຊື່ ດຽວໆ ຂໍຖ່າຍຮູບກ່ອນ. ນີ້ກໍໄດ້ ຊື່ແມ່ຕູ້ຫຍັງ? ຊື່ແມ່ຕູ້ຫຍັງຫວາ? ແມ່ຕູ້ຫຍັງ? ຊື່ແມ່ຕູ້ນະວ່າຈັ່ງໃດ? ບໍ່ມີຊື່ເນາະ. ອີມີ ມີຕຸມີ ອີມີ. ອໍ ຕຸມີ ຕຸມີ ເປັນແມ່ຍ່າ. ແມ່ຍ່າ ແມ່ຍ່າເກົ່າເນາະ. ແມ່ຍ່າເກົ່າ. ເອົາ ລາວຄືເວົ້າບໍ່ນັ້ນຫວາ? ບໍ່ໄດ້ເນາະ. ເວົ້າບໍ່ເຊາະເນາະ. ກໍເວົ້າໄດ້ນະ ມັນເວົ້າບໍ່ເຊາະຊິ ຊິບໍ່ຮູ້ອາຍຸຫຍັງໄງເນາະ ອາຍຸຊິປະມານຈັກປີນະ? ມີນ້ຳຈິດນ້ຳໃຈໃຫ້ເລັກໆນ້ອຍໆເດີ ໃຫ້ຫຼາຍກໍບໍ່ມີເງິນສະຕັງ. ເພາະວ່າລູກຊາຍຢາກ ຫຼານຊາຍຢາກມາຮຽນ ຢາກມາຮຽນ ຮຽນແຕ່ຢູ່ໃນຄລິບ. ເອົາ ຂອບມຸກຂອບໃຈ ແລ້ວຊິກັບກັນເດີ. ໂອ້ ໂດຍໆ ເອົາ ຂອບມຸກຂອບໃຈ ນ້ຳຈິດນ້ຳໃຈ. ເອົາ ຜູ້ໃດເຫັນຄລິບນີ້ແລ້ວ ຜູ້ໃດຢາກອັນມາຊ່ວຍເຫຼືອມາ ຫຼືວ່າມາບໍລິຈາກຫຍັງ ເຂົາເຈົ້າກໍມາໄດ້ເດີ. ທາງເຂົ້າບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ. ເພາະວ່າທາງເພິ່ນກໍຂາດເຂີນຫຼາຍຢ່າງຢູ່ເນາະ. ຖ້າຜູ້ໃດຢາກນັ້ນກໍເຂົ້າມາຊ່ວຍເຫຼືອເພິ່ນໄດ້ ເພາະວ່າຕ້ອງການຫຼາຍຢູ່ເນາະ. ຜ້າຫົ່ມ ຜ້າຫຍັງ ບ່ອນເພິ່ນຢູ່ເພິ່ນເຊົາກໍຊິປະມານນີ້ແຫຼະ. ອັນນີ້ກໍຊິເປັນບ່ອນເພິ່ນແຕ່ງຢູ່ແຕ່ງກິນ. ເອົາ ທາງ FC ຫຼືທາງພີ່ນ້ອງເຫັນຄລິບນີ້ກໍຢາກຈະເຂົ້າມາຊ່ວຍເຫຼືອຫຍັງກໍຕິດຕໍ່ເຂົ້າມາໄດ້ເນາະ ຫຼືວ່າອາດຊິເດີນທາງເຂົ້າມາເລີຍກໍໄດ້ ເພາະວ່າບ່ອນເຂົາເຈົ້າຢູ່ນີ້ກໍຢູ່ທາງບ້ານໂພນທອງ ເມືອງພຽງເນາະ ແຂວງໄຊຍະບູລີ ຂຶ້ນກັບແຂວງໄຊຍະບູລີ ຢູ່ທີ່ ສປປ ລາວ. ເພາະວ່າແຕ່ກີ້ເຂົາເຈົ້າກໍຢູ່ໃນປ່າພຸ້ນເດ້ ຢູ່ໃນປ່າພຸ້ນ ຈະບໍ່ຮູ້ ສ່ວນຫຼາຍຈະບໍ່ຮູ້ກັບລາວບໍ່ ບໍ່ຮູ້ກັບລາວ. ດຽວນີ້ແບບເຂົາເລີກມາອົບພະຍົບຍ້າຍມາຢູ່ນີ້ ກໍເລີ່ມຮູ້ກັບລາວຫຼາຍແລ້ວ. ແຕ່ກີ້ກໍກິນເຜືອກກິນມັນຢູ່ຕາມປ່າ ຂຸດຫົວມັນຫຍັງກິນວັນໆໄປ. ແຕ່ດີແຕ່ບ່າວບຸນນຳເພິ່ນມາເຫັນ ເພິ່ນກໍດຶງເຂົາອອກມາຢູ່ນອກ. ຖ່າຍພີ່ໃຫ້ນ້ອງໄດ້ເບິ່ງແນວນີ້ເນາະ. ສະຖານີເຮົາເຂົ້າມານີ້ກໍເດີນທາງຈາກເສັ້ນທາງໃຫຍ່ມາກໍປະມານຢູ່ 1 ກິໂລນີ້ເນາະ ກໍບໍ່ຫຼາຍ ໝ່ອງຫຼັກດຽວ. ເຂົາເຈົ້າຂຽນສະຫັນກໍປະມານ 900 ແມັດນີ້ ກໍບໍ່ໄກ. ເຮົາກໍຊ່ວຍນ້ຳຈິດນ້ຳໃຈເພິ່ນຜູ້ລະ 50 ພັນນ້ອຍໆ ອະໄລກໍບໍ່ມີເງິນ ບັດນີ້ຊິເດີນທາງກັບແລ້ວເນາະ. ເປັນຈັ່ງໃດໂຄວິດ ເຫັນສາວລີນະ? ອ້າວ ນ້ອງມ່ອນຊ້ຳບໍ່ໄປຊ້ຳ ນ້ອງມ່ອນເປັນຈັ່ງໃດ ຍັງບໍ່ໄປ? ນ້ອງມ່ອນຢ້ານຫວາ? ເຕັມໜ້າເລີຍ ລູກນະ. ນ້ອງມ່ອນ ນະຢ້ານໄປ. ອ້າວ ຊິຢ້ານນະ ເຂົາເຈົ້າກໍເປັນຄົນຄືກັນ ແຕ່ວ່າເປັນຄົນ ປ່າ ປ່າຊື່ໆ. ເອົາ ເດີນທາງກັບບັດນີ້. ໂອ້ ອັນແມ່ຕູ້ນັ້ນຄວາມຈ້ອຍເນາະ ເວົ້າບໍ່ເປັນ ເວົ້າບໍ່ເປັນດອກເນາະ. ໜ້າຈະເວົ້າລາວບໍ່ເປັນ ຊື່ໂຕມີ. ໃຜເພິ່ນເວົ້າໂຕມີ ໂຕມີ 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 ກໍຄືວ່າອີມີ ວ່າອີມີແຫຼະ ມັນເວົ້າວ່າອີມີ ບອກຊື່ວ່າອີມີ. ອ່ະ ຊິເດີນທາງກັບກ່ອນບັດນີ້. ກັບແລ້ວ. ກະເບິ່ງສະຖານທີ່ຢູ່ກະ ບໍ່ສະບາຍ. ຕອນນີ້ກໍຊິເຮັດບ່ອນເປັນທ່ອງທ່ຽວນີ້ຕິເນາະ. ໜ້າຈະແມ່ນບ່ອນທ່ອງທ່ຽວ ບ່ອນນັ້ນນະ ເພາະວ່າເຮັດທາງເຂົ້າໄປນີ້ເດ້. ແມ່ນ ບໍ່ແມ່ນ ເຂົາທາງສອງຄືນ ຮອດບ່ອນບ້ານ ບ່ອນບ້ານປ່າ ບ່ອນເຂົາເຈົ້າຢູ່ນະ. ເດັກນ້ອຍໃຫ້ໄປຢູ່ພຸ້ນນີ້ໝົດ. ເອີ ລູກສາວລີນີ້ວ່າໄປພຸ້ນໝົດເນາະ. ວັບ ຈອດອີກໜ້ອຍໜຶ່ງ. ອັນນີ້ເຂົາເຈົ້າເຮັດປ້າຍໃສ່ ໜ້າຈະຍ້າຍມາພີ້ນະ. ຫົນທາງນີ້ໜ້າຈະຍ້າຍມານີ້ ບ່ອນຫາຄົນເຂົ້າມາເບິ່ງ ເປັນບ່ອນແຫຼ່ງທ່ອງທ່ຽວເລີຍ. ອ່ານຂຽນວ່າຈັ່ງໃດເບິ່ງ ເຊີນທ່ຽວຊົມວິຖີຊີວິດຂອງເຜົ່າຕອງເຫຼືອງ. ເຊີນທ່ຽວຊົມວິຖີຊີວິດຂອງເຜົ່າຕອງເຫຼືອງ. ອໍ ເປັນພາສາອັງກິດ ແລ້ວກໍເປັນພາສາລາວ ເປັນພາສາໄທ ແລ້ວກໍເປີດວົງເລັບຫຍັງຫວາ ຫຍັງຫວາ ມາລາ ມາລາລີ ລີຫວາ. ໂອ້ ຊົນເຜົ່າຂອງເຜົ່າຕອງເຫຼືອງຫັ້ນຕິເນາະ ເປັນຊື່ອີກຊື່ໜຶ່ງບໍ? ອ່ະ ໂອ້ ເດີນທາງກັບບັດນີ້. ບໍ່ຮູ້ແລ້ວ ບໍ່ຮູ້ ບໍ່ຮູ້ແລ້ວ. ອ້າວ ຂຽນໄວ້ໃຫ້ແຂກຄົນເດ້ ແຂກຄົນເຂົ້າມາເດ້ ຄົນຕ່າງປະເທດເດ້. ຄົນຕ່າງປະເທດກໍເຂົ້າມາແລ້ວເດ້. ເອີ ຄັນຄົນ ໃຫ້ຄົນຕ່າງປະເທດເຂົ້າມາ ເຂົາກໍອ່ານ. ເອີ ຄົນຕ່າງປະເທດເຂົ້າມາກໍອ່ານພາສາອັງກິດ. ຄົນໄທເຂົ້າມາກໍອ່ານພາສາໄທຫັ້ນ. ເຂົາກໍສະຫຼາດກວ່າ. ອ້າວ ມອນຕຸຍໄປຫັນເຂົາວ່າ. ເດີນໄປນີ້ອາດຈະໄດ້ເນາະ ເດີນທາງຕົວນີ້ໄປຫາຫ້າງໃຫຍ່ກໍ ວ່າຝົນຕົກນະ ມື້ກີ້ນະ. ຝົນຕົກແລ້ວເຮືອນປຽກ. ນ້ຳກໍລອຍ ທາງເຮືອນ. ອັນນີ້ບ່ອນຕາຊັ່ງເຂົາຕິ ຄົນລາວຢູ່ລະຕິ. ຮອດແລ້ວນີ້. ໃສ່ຂ້າງເລີຍເດ້ ນີ້ໜຶ່ງ.